ອົາ ພີ່ນ້ອງເອີຍເນາະ ພໍດີບ່າວແກ້ວເປີດພາບຂຶ້ນມາກໍຢູ່ທີ່ບ້ານນ້ອງພອນ ພີ່ນ້ອງເອີຍເນາະ. ຕອນນີ້ເພິ່ນກຳລັງດຳເນີນການກໍ່ ພີ່ນ້ອງເອີຍເນາະ. ປາດໂທ້ ພໍ່ແມ່ພີ່ນ້ອງເອີຍ ຄືໄວແທ້ບາດນີ້. ປາດ ບ່າວແກ້ວຕົກໃຈວັບເລີຍ ພີ່ນ້ອງເອີຍເນາະ. ມາເປີດຄລິບຂຶ້ນມາກໍເຫັນເພິ່ນກໍ່ ເພິ່ນຕັ້ງວົງກົບແລ້ວ ພີ່ນ້ອງເອີຍເນາະ ແລ້ວກະເທຄານພ້ອມ. ປາດໂທ້ ໄວອີ່ຫຼີບາດນີ້ເນາະ. ຂະໜາດມື້ດຽວເດ້ນີ້ ພີ່ນ້ອງເອີຍເນາະ. ປາດໂທ້ ຖືວ່າລວດເລັວທັນໃຈອີ່ຫຼີ ພີ່ນ້ອງເອີຍເນາະ. ໂອ້ ເພິ່ນກໍຕໍ່ເສົາອີກ ພີ່ນ້ອງເອີຍ. ປາດໂທ້ ຖືວ່າໄວອີ່ຫຼີ ຊ່າງນີ້ເຮັດວຽກ. ປາດໂທ້ ສາມຄົນໜຶ່ງໄດ໋ນີ້ ພີ່ນ້ອງເອີຍເນາະ. ຖືວ່າພາທາງນີ້ກະເພິ່ນກໍ່ຈຳແລ້ວເດ້ ທາງນັ້ນກະຈຳ ຍັງແຕ່ຂ້າງສອງຂ້າງ ພີ່ນ້ອງເອີຍເນາະ. ເພິ່ນຍັງເທຄານ ເທຄານທັບ. ໂອ້ ຖືວ່າໄວແຮງ ພີ່ນ້ອງເອີຍເນາະ. ອັນນີ້ກໍເພິ່ນກໍຕັ້ງແລ້ວເສົາ ເສົາຂ້າງໜ້າ. ໂທ້ ພີ່ນ້ອງເອີຍ ເອົາ ກ່ອນອື່ນກະຂາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວ Channel ຄືເກົ່າ ພີ່ນ້ອງເອີຍເນາະ. ຖືວ່າລວດເລັວທັນໃຈອີ່ຫຼີ ພີ່ນ້ອງເອີຍເນາະ. ມາມື້ນີ້ກະຖືວ່າຊ່າງເລັ່ງອີ່ຫຼີເນາະ. ສະບາຍດີເດີຊ່າງເດີ. ໂອ້ ເຮັດຫຍັງອັນນີ້? ແບບຕໍ່ເສົາ. ແບບຕໍ່ເສົາບໍ່? ໂອ້ ໄວອີ່ຫຼີເນາະ. ເລັ່ງມືເຕັມທີ່ ເລັ່ງມືເຕັມທີ່ຕິນີ້ເນາະ. ເບິ່ງ ຂ້ອຍຢາກຖາມ ກະວ່າເລັ່ງມືເຕັມທີ່ ຄືມື້ນີ້ລະ ເພາະວ່າເຮືອນນີ້ຊິແລ້ວຈັກມື້? ໂດຍ ກໍຕາມກຳນົດກໍປະມານ 10 ມື້ນັ້ນແຫຼະ. 10 ມື້. ເລີ່ມແຕ່ຮາກຂຶ້ນຮອດເທິງ ຈົນວ່າແລ້ວໝົດນີ້. ໂອ້ ແຕ່ວ່າມີຝົນເນາະ ມີຝົນລົບກວນການເຮັດວຽກ. ໂດຍ ໂອເຄ ຖ້າວ່າມີຝົນຕົກ ບໍ່ໄດ້ເຮັດ ແລ້ວກໍໄດ້ຈ່າຍນຳ ໄດ້ເລື່ອນ. ໂດຍ ແບບນັ້ນຕິເນາະ. ໂອ້ ຖືວ່າໄວເນາະ ຄັກໆໆ ແບບນີ້. ໂອ້ຍ ຢູ່ໃກ້ບ້ານຂ້ອຍນີ້ກວ່າເນາະ ຊິມາເອົາຊ່າງນີ້ໄປເຮັດ ຄືໄວອີ່ຫຼີເນາະ ຄັກອີ່ຫຼີ. ຖ້າເບິ່ງຕົວຈິງ ໂດຍ ຖ້າເບິ່ງຕົວຈິງເນາະ. ຖ້າວ່າຕໍ່ໄປ ຖ້າມີອັນນ່າ ຄືທາງທີມງານເນາະ ເປັນບ່າວຕຽມ ບໍ່ ບ່າວຍາວ ຄືນ້ອງ ໂດຍ ບ່າວແກ້ວຂ້ອຍ ບ່າວແກ້ວ. ໂອ້ ໂດຍ ຖ້າວ່າໄປບ້ານເມືອງອື່ນເນາະ ມີບ່ອນອັນນັ້ນກໍໂທຫາກໍໄດ້. ໄດ້ບໍ່? ຢາກໄປ ໃຫ້ໄປເຮັດຫັ້ນນະ. ໂດຍ ໄດ້ບໍ່? ຄັນຢູ່ສະຫວັນນະເຂດ ເຈົ້າກໍຊິລົງໄປບໍ່? ບາງທີຢູ່. ບາງທີບໍ່? ໄປທ່ອງທ່ຽວ ໄປເບິ່ງບ້ານເບິ່ງເມືອງ. ໂອ້ ຫຼໍ່ອີ່ຫຼີຊ່າງນີ້ເນາະ. ໂອ້ ຄັກເດ້ ຂ້ອຍນັບຖືໃຈເຈົ້າເດ້ ຄັນຈັ່ງຊີ້ນະ. ຢູ່ສະຫວັນນະເຂດກໍຊິລົງໄປເຮັດ ກະຄັກຢູ່ເນາະ. ຄັນວ່າໄປກໍເຈີທີມງານໃຈດີນັ້ນນີ້ ເຮົາກໍ ຂ້າພະເຈົ້າມັກຢູ່ແບບຄົນໃຈດີຊ່ວຍເຫຼືອນັ້ນແຫຼະ. ໂດຍ ໂດຍ ມັກສຸດບໍ່? ເຂົ້າກ້ອງກໍບໍ່ເປັນຫຍັງເນາະ. ໂອ້ ຄັກອີ່ຫຼີເນາະ. ໂອ້ ຮອດສະຫວັນນະເຂດກໍຊິລົງໄປເຮັດ ຖືວ່າຂ້ອຍນັບຖືໃຈເຈົ້າແລ້ວບາດນີ້. ໂອ້ ຄັກໆໆ ຖືວ່າເລັ່ງມື. ໂອ້ ຫາກະເທບໍ່ນີ້ ຫຼືວ່າເທແຕ່ເຊົ້າເລີຍ? ອັນນີ້ເທຕອນ 1 ໂມງ. ໂອ້ ເທຕອນ 1 ໂມງ. ທາງທີມງານເຮົາກໍມາຊ່ວຍແດ່ ເພາະວ່າກະວຽກຫຼາຍຄືກັນນັ້ນແຫຼະ. ໂດຍ ໂດຍ ວ່າງກໍຊ່ວຍກັນ. ໂດຍ ວ່າງກໍຈຳເປັນ. ໄດ້ກິນເຂົ້າກິນນ້ຳອີ່ມຢູ່ຕິ? ກິນນະ. ກິນເຂົ້າເອງບໍ່? ແມ່ນ. ວ່າລະກິນເຂົ້າມັນ ຊ່ວງນີ້ເຮັດວຽກໜັກຫຼາຍ ກິນເຂົ້າກໍບໍ່ຢາກແຊບປານໃດນະ. ໂອ້ ກິນໜ້ອຍດຽວອີ່ມ ໂດຍ ໂດຍ ດຽວກໍຢາກອີກ. ຖືວ່ານ້ຳໃນເພິ່ນກໍເອົາມາຕິ? ເອົາມາ. ນ້ຳຫວານນ້ຳສົ້ມກໍໄດ້ກິນຢູ່ເນາະ. ໂອ້ ຄັກ ເພິ່ນມາຮອດເພິ່ນກໍຮູ້ໃຈເດ້ ເພິ່ນເອົາ M150 ເອົາ ໂອ້ ເປັບຊີມາໃຫ້ກິນ. ໂດຍ ຄັກເນາະ. ຄັກສຸດເລີຍ. ສຸດຍອດບໍ່? ສຸດຍອດເລີຍ. ໂດຍ ທີມງານບໍ່ປະບໍ່ຖິ້ມດອກ. ກະແບບນີ້ແຫຼະ ແຕ່ລະເທື່ອກະຢູ່ໃສກໍຕາມເນາະ ທີມງານແຕ່ເຮົາໃຈບຸນ ຖ້າວ່າມີງານກະຕ້ອງຊື້ໃຫ້ຊ່າງກິນ. ຊ່າງກໍເຮັດວຽກເມື່ອຍເດ້ ກໍຕ້ອງຊື້ M100 ຊື້ສະປອນເຊີເປັບຊີມາໃຫ້ຫັ້ນນະ. ນ້ອງກໍມີແຕ່ຂອບອົກຂອບໃຈຫັ້ນແຫຼະ ໃຈດີ. ໂດຍ ໂດຍ. ຊື້ໃຫ້ກິນ ໂອ້ ຍາມຮ້ອນຢາກໄດ້ນ້ຳຫວານນ້ຳເຢັນນະ. ໂດຍ. ແຕ່ຂີ້ແນ່ໃນຟ້າ ຝົນບໍ່ຕົກເນາະມື້ນີ້ເນາະ. ແມ່ນ. ຄັນຄືມື້ວານນີ້ກໍຍາກໜ້ອຍໜຶ່ງເນາະ ຝົນຕົກ. ເພິ່ນກຳລັງຕໍ່ເສົາພີ່ນ້ອງເອີຍເນາະ ເຮັດແບບຊິຕໍ່ເສົາຂຶ້ນ. ບລັອກນີ້ພໍບໍ່ ບລັອກ? ແຕ່ວ່າບາງທີກໍຈະພໍຢູ່ ເພາະວ່າ ໂດຍ ມັນມີປ່ອງຢ້ຽມຫຼາຍເດ້. ອໍ ປ່ອງຢ້ຽມ ໜຶ່ງ ສອງ ສາມ ແລ້ວກໍສີ່ຫັ້ນ ແລ້ວກໍມີປະຕູໃຫຍ່ເດ້. ໂດຍ. ມັນກິນເນື້ອທີ່ເດ້ ບໍ່ໄດ້ກໍ່. ໂດຍ ໂດຍ. ມັນເປັນປ່ອງຫຼາຍ. ມີແຕ່ຍັງຂ້າງນອກອີກເນາະ ບ່ອນຫ້ອງລາວອີກ. ແມ່ນ. ໂດຍ. ມັນຊິເກາະອອກທາງພຸ້ນອີກ ໃຫ້ໄດ້ເທຄານຄືນຕົວນັ້ນຫັ້ນ. ໃຫ້ໄດ້ກໍ່ຕົວນີ້. ໂດຍ ມື້ອື່ນຊິໄດ້ ມາຕໍ່ຕົວນັ້ນອີກ. ໂດຍ. ກໍຢາກໃຫ້ມັນ ຊ່ວງບໍ່ມີຝົນເນາະ ຢາກໃຫ້ມັນແລ້ວຫຼັງຄານະ. ໂດຍ ໂດຍ. ຫຼັງຄາຍັງບໍ່ທັນແລ້ວ ພໍຝົນຕົກກໍໄດ້ຢຸດວຽກຫັ້ນນະ ມັນໄດ້ເລື່ອນເວລາໄປ. ໂດຍ. ຕ້ອງໄດ້ອັນນ່າ ເຮັດໂຄງຮ່າງກ່ອນເນາະ ແລ້ວກະມຸງໄວ້ ແລ້ວກະຂັ້ນຕອນໂບກ ຄັນວ່າຝົນຕົກກໍໂບກງ່າຍເນາະ. ໄດ້. ໂບກຢູ່ໃນມັນ ແມ່ນ ຕົກກໍບໍ່ເປັນຫຍັງ. ໂດຍ ໂດຍ. ຫຼັງຄາແລ້ວ. ແຕ່ດິນນີ້ບໍ່ໄດ້ຖົມຕິນີ້ນະ ມີແຕ່ເທພຽງນີ້ເລີຍບໍ່? ບໍ່ຖົມດິນ ສ່ຳນີ້ແຫຼະ ພຽງຄານນີ້ແຫຼະ. ໂອ້ ຍັງຊິຖົມອີກເນາະ. ເກືອບພຽງຄານ. ໂດຍ. ລາວເທພື້ນ ເທມັນປົກຄານນີ້ເລີຍ ມັນປົກຄານເລີຍ. ໂດຍ ເຈົ້າຄິດໄລ່ວ່າອັນເທພື້ນນີ້ປູນຈັກສອບກັບອັນ ສ່ຳນີ້ຫວາ? ໂດຍ ເຂົ້າ ນີ້ກໍປະມານແປດປໍ ສະເພາະຕາລາງເຮືອນຕົວນີ້ ຢູ່ໃນນີ້ ແປດບໍ່? ມີແປດເປົາຢູ່ຫັ້ນ. ຫັ້ນສີ່ເປົາ 12 ຢູ່ນີ້ມີສາມເປົາກໍໄດ້. ໂດຍ. 15 ເປົານີ້. ໂດຍ ທາງນອກນີ້ກໍກໍ່ບໍ່? ທາງນອກກໍວ່າຊິກໍ່ບລັອກໃສ່ ແລ້ວກໍຖົມດິນ ແລ້ວກໍເທພື້ນເລີຍ. ໂດຍ. ໃຫ້ມັນຫຼຸດຕົວນີ້ໜ້ອຍໜຶ່ງ. ໂດຍ. ມັນຄານຕົວນີ້. ໂດຍ ແຕ່ວ່າ ເປັນລະບຽບ. ໂດຍ ແຕ່ວ່າກໍ່ເປັນຫ້ອງຄືກັນບໍ່? ເອີ ມີແຕ່ກໍ່ໃຫ້ມັນ ກໍ່ອ້ອມນີ້. ໂດຍ. ແລ້ວກໍເອົາດິນເຂົ້າ ແລ້ວກໍເທພື້ນໃສ່ເລີຍທາງນອກ. ໂດຍ. ບໍ່ໄດ້ໃສ່ຄານ. ມື້ອື່ນຖືວ່າສຳເລັດເນາະ ຂ້າງ ພາເບິ່ງນີ້ ພາເບິ່ງນັ້ນເນາະ. ຄັກອີ່ຫຼີເນາະ. ໂອ້ ໄວຄັກ ໄດ້ເລື່ອງ ໄດ້ເລື່ອງ ແຕ່ວ່າເລັ່ງມືອີ່ຫຼີ. ຄັນວ່າຢູ່ບ້ານນີ້ກະກາງຄືນກໍຊິໄດ້ເຮັດບໍ່? ຄັນວ່າຢູ່ບ້ານນີ້ໃດ ຄັນເຈົ້າຢູ່ບ້ານນີ້ໃດ ເອົາ 7 8 ໂມງ ຫຼືວ່າ 9 ໂມງໄດ້ຢູ່. ໂອ້. ແຕ່ນັ້ນກໍຢາກນອນ. ຢາກນອນ. ໂດຍ ຕ້ອງພັກເນາະ ພັກວຽກ ແມ່ນຊິໄປເຮັດເລື້ອຍໆເນາະ. ໂອ້ ມັນຕ້ອງມີລາຍງານເນາະ. ໂອ້ ນອກ ນອກເນາະ. ເອົາ ເອົາ 10 ໂລ ເຮັດອັນນັ້ນ ກາງເວັນກາງຄືນຍັງແຕ່ 25 ໂລເດີ ໜັກ. ເອີ ບໍ່ ຂ້ອຍ ລົມມານະ ປິວໄປນຳ. ໂດຍ ຂ້ອຍຢາກຖາມເຈົ້າແດ່ ອັນເຈົ້າເຄີຍໄປເຮັດອັນ ເຄີຍໄປເຮັດກໍ່ສ້າງຢູ່ໃສແດ່ນະ? ຄືເຮັດ ກໍເຮັດຫຼາຍບ່ອນຢູ່. ຫຼາຍບ່ອນບໍ່? ເລີ່ມເອົາເຮັດຢູ່ເທດສະບານເມືອງເຮົານັ້ນແຫຼະ ເມືອງໜອງຕຽງ. ແຕ່ວ່າບ່ອນອື່ນກໍໄປ ໄປຢູ່ແຖວທ່າໂທມ ທ່າວຽງ ບ້ານເມຍພຸ້ນກໍໄປ. ໂດຍ ແຂວງອື່ນຢາກໄປບໍ່? ແຂວງອື່ນຍັງບໍ່ໄດ້ໄປນະ. ຍັງບໍ່? ມີແຕ່ໄປແຂວງເຮົານີ້. ໂອ້ ໂດຍ ໂດຍ. ເຮັດໄປແຕ່ໄດ້ 7 8 ປີນັ້ນແຫຼະ ເຮັດກໍ່ສ້າງມາ. ໂອ້ ເຮັດໄປນຳກັນເບິດເລີຍສາມຄົນ. ແມ່ນ. ໄປໃສກໍໄປນຳກັນເນາະ. ຄັກເລີຍ. ທີມງານມີຫົກເຈັດຄົນ. ດຽວນີ້ມັນວຽກບໍ່ຫຼາຍ. ວຽກ ບາງຄົນກໍເຮັດໄຮ່ເຮັດສວນແດ່ ບໍ່ທັນ. ໂດຍ. ໄປຄົນລະເບື້ອງຄົນລະເບື້ອງເລີຍ. ກໍບໍ່ຕິເນາະ ຍາມວຽກກໍ ແລ້ວວຽກແລ້ວງານ ກ່ຽວເຂົ້າກ່ຽວນ້ຳແລ້ວກໍມາຄົບທີມ. ໂອ້ ເຈັດແປດຄົນ. ໂດຍ. ແຕ່ເຮັດບໍ່ໄດ້ ບໍ່ແມ່ນຊິຍ້ອງຕົວເອງເນາະ ຕາມໄທບ້ານໄທເມືອງວ່າ ຊຸມເຮົານີ້ເຮັດເອົາໃຈໃສ່ມັນແລ້ວໄວ ເພິ່ນກໍຢາກຈ້າງຫັ້ນນະ. ໂດຍ. ໂອ້ ຄັກເນາະ. ເພິ່ນກໍມີ ແຕ່ວ່າຢາກຈ້າງ ວ່າເຮັດແນວນັ້ນ ພາກັນເມືອແລ້ວ. ໂດຍ. ເຮັດໄວຕ້ອງເນັ້ນໜາເນາະ ຕ້ອງເນັ້ນໜາຄັກ ກະເພິ່ນກະນິຍົມຈ້າງຫັ້ນນະ. ເຮົາຢູ່ໃສເຂົາກໍຕິດຕໍ່ຫາ ຄັນວ່າເຮັດແບບ ເວົ້າງ່າຍໆ ຄືຄົນຫວຽດເຮັດ ບໍ່ຮອດ 2 ເດືອນລຸແຫຼະ ບໍ່ເອົາແລ້ວແບບນັ້ນເນາະ. ນັ້ນອາໄສແຕ່ຄວາມໄວ ບໍ່ມີມາດຕະຖານ. ແມ່ນ ບໍ່ມີມາດຕະຖານອີ່ຫຼີເດ້. ເຊື່ອຂ້ອຍນີ້ກໍເຄີຍເຫັນຢູ່ເນາະ ບໍ່ຮອດເດືອນເນາະ ມັນລົ້ມທັບແລ້ວເດ້ຫາ. ໂອ້ຍວ່າ ເພິ່ນອາໄສຄວາມໄວ ຕອນນີ້ເລີຍເດ້. ແມ່ນ ເງິນຈັກຊິລົ້ມທັບເຈົ້າຂອງເຮືອນບໍ່ຮູ້ລະ. ໂດຍ ໂທຫາເຂົາກໍບໍ່ໄດ້ລະ ຫວຽດປະເທດ. ໂດຍ ເຂົາເອົາເງິນລະເນາະ ເຂົາເອົາເງິນໄປລະເດ້ ເຮັດຈັ່ງໃດຊະ. ເຮົາເຮັດບໍ່ແມ່ນວ່າຈະເຮັດແຕ່ເອົາແຕ່ເງິນຊື່ໆເດ້ ເຮັດໃຫ້ມັນ ເຂົາໄດ້ຢູ່ ເຂົາໄດ້ເສຍເງິນລະເດ້. ໂດຍ ເຂົາໄດ້ເສຍເງິນຫຼາຍແລ້ວ ຊື້ອຸປະກອນຈ້າງສ້າງ ແລ້ວເຮົາຈະເຮັດມາລ່ຳມາລວຍນີ້ບໍ່ໄດ້. ໂດຍ ແມ່ນແລ້ວ ມັນດີມັນງາມ ໃຫ້ເຂົາພໍໃຈນະ. ເຮັດເຂົາບໍ່ພໍໃຈນະ ໂອ້ຍ ໂດນດ່າ. ແມ່ນອີ່ຫຼີແຫຼະ ໂດນດ່າແທ້. ແຕ່ວ່າເບິ່ງນີ້ເພິ່ນກໍ່ນີ້ ຂ້ອຍຮູ້ແລ້ວພີ່ນ້ອງເອີຍເນາະ ນີ້ແໜ້ນຄັກອີ່ຫຼີນີ້ ເພາະວ່າກໍໄປຫຼາຍບ່ອນຢູ່ ຄັນເພິ່ນເຮັດແບບນີ້ ໂອ້ ໂອເຄຢູ່ ຄັກຢູ່. ບລັອກນີ້ກໍອາດຈະທົນເນາະ ມັນເປັນຫີນບົດເນາະ ຄັກຢູ່. ໄດ້ຢູ່ ໂອ້ ມີຕິດຕໍ່ແບບໄວ້ຕິ ມື້ອື່ນຈຶ່ງເທບໍ່? ບໍ່ ຕໍ່ແລ້ວເທເລີຍ. ເທເລີຍບໍ່? ເທມື້ນີ້ເລີຍບໍ່? ຕໍ່ແລ້ວເທເລີຍ ມື້ອື່ນໄປທອດແລ້ວໄປໃສ່ຕົວນີ້ ຕໍ່ຕົວນີ້ ອໍ ຕອນແລງກໍທອດໄດ້. ໄມ້ແປ້ນບໍ່ຫຼາຍບໍ່? ຄືວ່າບໍ່ໃສ່ເບິດ. ບໍ່ຢາກຕັດຫຼາຍບໍ່ ແປ້ນຍັງຊິໃສ່ຫຼາຍກວ່າ. ໂດຍ ຕັດມັນເສຍເດ້. ໂດຍ ແບບປະຢັດໄວ້ນີ້ ແລ້ວນີ້ນັ້ນ ແລ້ວກໍຕໍ່ຕົວນີ້ຕໍ່ເນາະ. ແຕ່ສີ່ລະ ມື້ອື່ນກໍຍັງສອງ. ໂດຍ ຂ້າງນີ້ເດຊາ ຄືຍັງບໍ່ເທຄານ? ຕົວນີ້ຫວາ? ໂດຍ ຍັງບໍ່ໄດ້ເທ. ໂອ້ ຄັກໆ ຂ້ອຍຄິດວ່າຊິຮອດໃສເດ້ເນາະ ມັນມາເບິ່ງ ປາໂຕ ຮອດກະເລີ່ມຕົ້ນແກະແບບ ໂດຍ ແລ້ວກໍຕົ້ນປູນກໍ່ ກໍ່ນີ້ກໍ ຄັກອີ່ຫຼີ ຄັກໆ ເຮັດແດ່ແລ່ນຫຼົບອັນນະ ຄວາມຮ້ອນຫັ້ນແຫຼະ. ໂດຍ ຄືຊິຮອດອັນນະ 90 ອົງສາ ມື້ຄວາມຮ້ອນນະ. ຫຼົບຢູ່ໃສລະ? ຫຼົບຢູ່ໃສ? ຫາກຂີ້ແນ່ເດ້ຢູ່ນີ້ນະ ອາກາດຢູ່ນີ້ລະຄືອາກາດແຖວບ້ານຂ້ອຍນະ ຢູ່ລາວໃຕ້. ຢູ່ພຸ້ນຮ້ອນຫຼາຍເນາະ. ໂດຍ ແຕ່ວ່າຢູ່ ຄັນວ່າຢູ່ສະຫວັນນະເຂດນະ ເວົ້າງ່າຍໆ ຄັນປານນີ້ລະຢູ່ບໍ່ໄດ້ ອາກາດຮ້ອນ. ຄັນໃຜເຄີຍລົງລະອາດຈະຮູ້ ມັນຮ້ອນໃດ໋. ແມ່ນ ໄດ້ຍິນອັນນ່າ ໄທບ້ານ ມັນກໍເອົາເມຍຢູ່ພີ້ເດ້ ຢູ່ສະຫວັນນັ້ນແຫຼະ ມັນກໍວ່າພາລູກຊາຍເພິ່ນເມືອຢາມພໍ່ເຖົ້າແມ່ເຖົ້າຢູ່ພຸ້ນ ຮອດພຸ້ນແລ້ວຊິໃຫ້ລູກຊາຍຢູ່ນຳພໍ່ເຖົ້າແມ່ເຖົ້າ ລູກຊາຍຢູ່ບໍ່ໄດ້ ຮ້ອນໂພດ ກັບມາ. ອີ່ຫຼີບໍ່ໄດ້ນີ້ນະ ມັນຮ້ອນ. ຄັນເກີດມາ ເກີດຢູ່ພຸ້ນ ໃຫຍ່ຢູ່ພຸ້ນ ຊິລຶ້ງຢູ່ເນາະ. ໂດຍ ຢູ່ພີ້ລະຈະມາຢູ່ພຸ້ນ ບໍ່ລຶ້ງນະ ອາກາດ. ບໍ່ ກະໄປໄດ້ຢູ່ ຂ້ອຍມາທຳອິດ ຂ້ອຍກະຍັງຢູ່ບໍ່ໄດ້ ປະມານເດືອນສອງເດືອນ ແລ້ວກະເຮົາລຶ້ງລະເດ້ ແລ້ວກະຢູ່ໄດ້. ມັນກະແມ່ນຢູ່ ຕ້ອງ ຂ້ອຍຈົນມາທຳອິດ ຂ້ອຍຈົນຕື່ນເນາະ ມີພັດລົມໝົດທຸກຄົນນັ້ນເດ້ ມາເບິ່ງ ປາໂທ້ ຄືມີໃສ່ພັດລົມໝົດທຸກຜູ້ທຸກຄົນນັ້ນນະ. ປາໂທ້ ເພາະວ່າເຂດເຮົາບໍ່ເຄີຍໃສ່ຫັ້ນນະ ໃສ່ຢູ່ກັບບາງບ່ອນ ສ່ຳນ້ອຍ. ຄືວ່ານະ ຄັນມັນຮ້ອນເກີນໄປ ພັດລົມກໍຍັງຮ້ອນນະ ອາຍພັດມານີ້ມັນ ໂອ້ ແມ່ນນັ້ນແຫຼະ ມັນເປັນໄອອຸ່ນຄືກັນນັ້ນແຫຼະ. ມັນບໍ່ເຢັນເລີຍ. ເຮັດໂລ່ງແຈ້ງນີ້ຍັງຢູ່ໄດ້ຢູ່ ຄົນຢູ່ໃຕ້ຢູ່ອັນມາເຂົາວ່າໜາວ ໂລ່ງແຈ້ງນີ້ ມັນອາກາດຍັງໜາວ. ໂດຍ ເຂົາບໍ່ລຶ້ງເນາະ. ລ່ອງຊານນີ້ຊະ? ລ່ອງຊານກະ ທຳມະດາຢູ່ ທຳມະດາ. ແຕ່ບໍ່ໜາວສ່ຳຢູ່ພຸ້ນ ສ່ຳໂລ່ງແຈ້ງ. ໂອ້ ຢູ່ນີ້ມັນຈອມພູເດ້. ແບບນີ້ ຄັນວ່າມາຕອນເດືອນ 12 ນີ້ບໍ່ວ່າແລ້ວ ບໍ່ກ້າອາບນ້ຳ ຕົ້ມອາບ. ຈຳເປັນເລີຍເນາະ. ໄປເຮັດວຽກມາຕ້ອງອາບນ້ຳຕົ້ມທຸກມື້ນະ. ໂອ້ ໄປ ອາບໄດ້ 45 ເພາະອາບໄດ້ຢູ່ນຳອັນນ່າຫ້ວຍນັ້ນ. ໂດຍ ອາບແດ່ດ່າແດ່ວ່າມັນເຢັນແດ່. ຄືກັນ ອາກາດທາງຂ້ອຍກະ ຄັນ 4 ໂມງເລີ່ມອາບນ້ຳແລ້ວເດ້. ເລີ່ມເຢັນຈ່ອຍໆໆຢູ່ເລີຍ. ວາງມານີ້ ເພິ່ນປູກອີ່ຫຍັງອັນນີ້? ມັນສາຄູ. ມັນສາຄູບໍ? ມັນສາຄູ ອັນນັ້ນ ພວກຫວຽດ ພວກການຫວຽດມາໃຫ້ປູກ. ໂອ້ ເພິ່ນຂຸດຄົ້ນໄປຢູ່ນ້ຳຊານນີ້ ເພິ່ນເຮັດມາເປັນລ່ອນ ລ່ອນເນາະ. ຢູ່ບ້ານເຮົາມັນບໍ່ມີໂຄງການປູກມັນຕົ້ນນະ. ບໍ່ມີບໍ? ບໍ່ມີ. ຢູ່ພຸ້ນມີໃດ໋. ໂອ້ ປູກມັນຕົ້ນນີ້ຄັກຢູ່. ຄັນປູກມັນຕົ້ນແຮ່ງງາມເດ້ນີ້ ອາກາດແບບນີ້ນະ ດິນຄັກຢູ່. ໄດ້ ໄດ້ຫົກຄູ່ ໄດ້ຫົກເຈັດຄູ່ໜຶ່ງ ຫົກແປດເທື່ອແລ້ວ. ແຕ່ກໍຕ້ອງໄດ້ເສຍຫຍ້າເດ້ນີ້ ຄືເຂດເຮົານະ ປູກແລ້ວຫຍ້າມັນຂຶ້ນເດ້ ອາກາດມັນເຢັນນະ ຕ້ອງໄດ້ເສຍໄດ້ສີ່ຫ້າເທື່ອຜູ້ໃດ. ປູກເຂົ້າຄືກັນນີ້ ປູກເຂົ້າຕ້ອງໄດ້ເສຍຫຍ້າ. ໄດ້ເສຍຫຍ້າຢ່າງໜັກ. ໂດຍ ອັນນະ ເສຍ ເອົາມືເສຍພ້ອມທັງໄປສີດຢາຈັກເລີຍ ເພື່ອຈະໄດ້ກິນເຂົ້ານີ້ບໍ່ແມ່ນທຳມະດາ. ຫາກທາງພຸ້ນບໍ່ເຄີຍສີດໃດ ມີແຕ່ເສຍເອງ. ບໍ່ໄຫວຕິສີດ ບັດເວລາເຮົາໄປຕະຫຼອດເດ້ ຫາຍໃຈເນາະ ມັນກໍລຳບາກ. ໂອ້ ຄັກໆໆ ພີ່ນ້ອງເອີຍ ຍອມຮັບວ່າຄັກ. ໂອ້ ນັ່ງລີ້ຜູ້ດຽວເນາະ. ໂດຍ ສະບາຍດີເດີ. ສະບາຍດີ. ເປັນຈັ່ງໃດຄວາມຮູ້ສຶກມາເບິ່ງຊ່າງເພິ່ນເຮັດເຮືອນນ້ອງພອນ? ຄວາມຮູ້ສຶກກໍດີໃຈ. ດີໃຈບໍ່? ໂດຍ ໃຈແນ່ທີ່ງານອອກມາໄວເນາະ. ໂດຍ ກໍຕາມທີ່ເຮົາຄາດຫວັງໄວ້ຫຼາຍ ພີ່ນ້ອງເນາະ. ໂດຍ ກໍຕາມເຮົາຄາດຫວັງໄວ້ ກໍບໍ່ໄດ້ຄິດວ່າເພິ່ນຊິໄວປານນີ້. ໂດຍ ຖືວ່າໄວເຕີບ ພີ່ນ້ອງເນາະ. ໂດຍ ຄວາມຮູ້ສຶກຂ້ອຍນີ້ ຄັນຍັງອີກປະມານ 2 ມື້ ຫຼື 3 ມື້ ຄືອາດຈະສຳເລັດເນາະ ການກໍ່ກັບຕັດຫຼັງຄາເນາະ. ເບິ່ງ ເບິ່ງກ່ອນ ເບິ່ງມື້ດຽວເດ້ນີ້ ມື້ດຽວນີ້ພີ່ນ້ອງເອີຍ. ມື້ອື່ນນີ້ນະ ລາວໜ້າຈະກໍ່ແລ້ວນະ ພາຍໃນ ພາຍໃນເນາະ. ແລ້ວກໍ ມາຕໍ່ຕົວນີ້ຕໍ່ນີ້. ເພິ່ນຊິເກາະຂ້າງນີ້ເນາະ. ເພິ່ນລາວຕ້ອງເທຄານກ່ອນ. ໂດຍ ເທກໍຄືຊິບໍ່ດົນດອກເນາະ. ໂດຍ ຫ້ອງດຽວນະ. ດີໃຈຢູ່ພີ່ນ້ອງເນາະ. ໂດຍ ໂດຍ ພໍມາເບິ່ງກໍຄວາມຮູ້ສຶກລະໄວເນາະ ເລັວອີ່ຫຼີເດ້. ໄວຢູ່ ຫາກແຕ່ວ່າຊ່າງລາວກໍເບິດແຮງຄືກັນໄດ໋ລາວກໍ. ໂອ້ ແນວມັນແຫຼະ ສາມຄົນເນາະ. ເລັ່ງມືໃຫ້ເຕັມທີ່. ໂອ້ ເຕັມທີ່ແລ້ວເນາະ. ໂດຍ ໂດຍ ຖືວ່າເພິ່ນສະປີດໂລດແລ້ວນີ້ເນາະ. ໂດຍ ສະປີດເຕັມທີ່ ສະປີດເຕັມທີ່ພີ່ນ້ອງ. ກໍທາງທີມງານກໍດີໃຈເນາະ ຄັນມາເບິ່ງເປັນແບບນີ້. ໂອ້ ກໍອາດຊິບໍ່ດົນເນາະ ເພາະວ່າເຮົາກໍມີວຽກງານເດ້. ໂດຍ ເບິ່ງນຳກັນຕໍ່ໄປ. ໂດຍ ເປັນຈັ່ງໃດ ບໍ່ຄິດຢາກເມືອລົງສະຫວັນບໍ່? ມັນກໍຢາກເມືອແຫຼະ ບໍ່ຢາກເມືອ. ອົດເອົາ ສູ້ໆ. ຢາກເມືອກໍຢາກເມືອແຫຼະ ແຕ່ວ່າໄດ້ລົງມືເຮັດທາງນີ້ແລ້ວເດ້ເນາະ. ໂດຍ ກໍຄຸຍກັນໄວ້ແຫຼະພີ່ນ້ອງ ກໍຖ້າວ່າແລ້ວພຸ້ນແຫຼະຈັ່ງຊິໄດ້ເມືອເນາະ. ໂດຍ ຄຸຍກັນໄວ້ພຸ້ນແຫຼະ ຄືວ່າຍັງເວົ້າບໍ່ໄດ້ພີ່ນ້ອງເອີຍເນາະ. ໂດຍ ບາງເທື່ອກໍຍິງຍາວເຕີບຢູ່ ທີ່ເຮືອນຊານນ້ອງເພິ່ນແລ້ວພຸ້ນແຫຼະ ບາງເທື່ອກໍຈະຂຶ້ນເຮືອນຂຶ້ນຊານພຸ້ນແຫຼະພີ່ນ້ອງເອີຍ. ໂດຍ ເລື່ອງຢາກເມືອມັນກໍຢາກເມືອຢູ່ແຫຼະເນາະ. ຈະເຮົາລູກເຮົາເຕົ້າຫັ້ນແຫຼະເນາະ ມາໄກຫຼາຍມື້ກັບພີ່ນ້ອງເອີຍ. ໂດຍ ເພາະວ່າມັນ ເຮົາກໍຫຼາຍມື້ກັບ ແຕ່ກໍເຄີຍໄປຢູ່ພີ່ນ້ອງ ເພາະວ່າບໍ່ຢາກໄປຕະຫຼອດຢູ່ແບບນີ້ນະ. ໂດຍ ໂດຍ ໄປປາລູກປາເມຍ ແບບວ່າຈາກລູກຈາກເມຍໄປກໍເຄີຍຢູ່ 10 ປາຍມື້. ໂດຍ ຢູ່ລາວ 10 ປາຍມື້ກໍຕະຫຼອດນະ. ໂດຍ ກໍໄປຕະຫຼອດເລີຍ. ຈະໄປໃສແດ່ທີ່ວ່າດົນ ດົນສຸດ? ເຊໂປນກໍດົນ. ດົນບໍ່? ບ້ານເທີມກໍດົນ. ບ້ານເທີມ. ແມ່ນ ລາວໃຕ້ກໍດົນ ເຄີຍໄປ. ເຈົ້າເຄີຍລົງລາວໃຕ້ແລ້ວບໍ່? ເຄີຍ. ໂອ້ ເຄີຍໄປເບິດແລ້ວ ອັນເມືອງກະຫຼົງ ເມືອງກະລຶມເຈົ້າວ່ານະ. ໂດຍ ໂດຍ ແມ່ນແລ້ວ. ໄປເບິດແລ້ວ ໄປເບິດແລ້ວ. ໂອ້ ໄປເບິດແລ້ວ. ເປັນໃດ ມ່ວນບໍ່? ບໍ່ມ່ວນ ບໍ່ມ່ວນ ບໍ່ມ່ວນເນາະ. ແມ່ນ ແຕ່ວ່າມັນຈຳເປັນ ແມ່ນ ເຮົາຍັງມີອັນຄວາມຊ່ວຍເຫຼືອເນາະ. ແມ່ນ ເປັນສະພານບຸນແບບນີ້ ໄປເບິດແລ້ວ ແລ້ວກໍ ໂດຍ ໄປເບິດແລ້ວພຸ້ນ ແຂວງໄຊນົງໄຊຍະ ຂ້ອຍໄປເບິດແລ້ວ. ໂດຍ ໂອ້ ທັງຫຼວງພະບາງກໍໄປມາເບິດແລ້ວ. ໂດຍ ໄປເບິດແລ້ວ. ມັນບໍ່ແມ່ນຄວາມງ່າຍເນາະ. ແມ່ນ ແລ້ວເຮົາໄປກະບາງຄົນກໍວ່າ ໂອ້ຍ ນັ່ງລົດຊິເມື່ອຍຫຍັງ ປາໂທ້ ລອງນັ່ງດູເນາະ. ເຫຼືອແຕ່ອັດຕະປືນະ ທີ່ຂ້ອຍຍັງບໍ່ໄດ້ໄປນະ. ຍັງບໍ່? ອັດຕະປື ໄປບໍ່ຮອດກ່ອນນະ ພໍດີພາກັນກັບມາກ່ອນ ກັບບໍ່ດີ ກັບບໍ່ດີ. ແຂວງໃດຢູ່ລາວນະ ຖ້າວ່າຫຼັກໆ ບໍ່ຕຽງຮອດໃສ ຂ້ອຍຮອດເທື່ອ ມີແຕ່ອັດຕະປືເທົ່ານັ້ນທີ່ຂ້ອຍບໍ່ໄດ້ໄປ. ສາລະວັນເດ? ໄປເບິດແລ້ວ ໄປເບິດ. ສາລະວັນແຮ່ງໄກແລ້ວເນາະ ໄປເບິດແລ້ວ. ໂດຍ ໂດຍ ໄປເບິດແລ້ວ. ໂອ້ຍ ສະແດງວ່າ ສາລະວັນ ປາກເຊຫຍັງໄປເບິດແລ້ວ. ໂດຍ ໂດຍ. ມີແຕ່ອັດຕະປືນະ ທີ່ຂ້ອຍຍັງ ທີ່ຂ້ອຍບໍ່ໄດ້ໄປນຳກັນຕອນນັ້ນນະ ແຍກທາງກັນໄປກ່ອນ. ໂດຍ ສະແດງວ່າຕົວະເຈົ້າບໍ່ໄດ້ຕິເນາະ? ກະບໍ່ໄດ້ແຫຼະ ບໍ່ໄດ້ແຫຼະ. ໄປເບິດແລ້ວ. ໂດຍ ໂດຍ. ແຂວງໃດທີ່ບໍ່ຕຽງວ່າໄປ ໄປເບິດແລ້ວ ໄປນຳກັນ. ໂດຍ ເພາະວ່າສ່ວນມາກກໍໄປນຳກັນ ທີ່ເດີນທາງໄກໆນະ ພີ່ນ້ອງເນາະ. ໂດຍ. ສ່ວນມາກກໍໄປນຳກັນ. ເອົາ ຂອບໃຈເດີ. ຂອບໃຈເດີ. ແຕ່ຂ້ອຍຈຸໄຟແຫຼະ. ໂອ້ ຈຸໄຟເລື່ອງຫຍັງບາດນີ້? ຈຸອຸຍຸງ ອຸຍຸງ. ເອົາ ເຮັດຕາມສະບາຍເດີ. ຂ້ອຍຊິສົມປູນຊ່ອຍເພິ່ນກ່ອນ. ສົມປູນ ຖ້າຍັງຢູ່ກໍໂອເຄ. ແລ້ວແລ້ວບໍ່? ຢູ່ກ່ອນ ປະຫານນີ້ ທຳໄມນີ້ເພິ່ນບໍ່ວ່າຫຍັງດອກ. ໂອ້ ວ່າແລ້ວເນາະ. ປະຈຳການຕິ ປະຈຳການ. ມາຊົມຄືນໄຟຟ້ານະ. ພໍບໍ່ປູນ? ກິນເຂົ້າບໍ່? ເອົາ ກິນ ກິນ ກິນ. ແລ້ວບາດນີ້ ແປງເດີ ບໍ່ເປັນເດ້ນີ້. ຖົມແລ້ວແລ້ວ. ແປງເອງກໍໄດ້. ໂດຍ ໂດຍ. ໂອ້ ໂດຍ ເອົາເລີຍ ເອົາເລີຍ. ກິນເຂົ້າກັບຫຍັງນີ້? ປາ ປາ. ໂອ້ ໄປ ເອົາກັນ ເອົາກັນ ເອົາເລີຍ ເອົາເລີຍ ເຊີນແຊບ. ຊິອີ່ມຢູ່ບໍ່? ເຂົ້າຊັ້ນນະ ອີ່ມບໍ່? ເອົາເຂົ້າປັ້ນ. ໂອ້ ໂດຍ ໂດຍ ເອົາ ສູ້ໆ ສູ້ໆ ດຽວກໍແລ້ວແລ້ວ ຊິໄດ້ກັບແລ້ວ. ໂອ້ ພີ່ນ້ອງເອີຍ ເພິ່ນເລັ່ງງານ. ເບັດເຫຼືອລະ. ໂດຍ ໂດຍ. ຮະ ເຕີມມາ. ເອົາກິນ ປາຫຍັງອັນນີ້? ປາກົວະບໍ່? ປາພີ. ຮະ? ປາພີ ປາພີ ປາເຜົາ ປາພີ. ໂດຍ ໂດຍ ເອົາ ກິນ ກິນ ພາກັນກິນ. ເອົາ ພໍ່ແມ່ພີ່ນ້ອງເອີຍເນາະ ພໍດີມາເບິ່ງເຮືອນນ້ອງຟອນ ທີ່ວ່າຊ່າງເພິ່ນດຳເນີນການກໍ່ມື້ດຽວ ຖືວ່າລວດເລັວທັນໃຈ ບໍ່ຈັກຊິວ່າເລີຍພີ່ນ້ອງເອີຍເນາະ ຖືວ່າ ໂອ້ຍ ສຸດຍອດເລີຍ ເພາະວ່າເພິ່ນກໍ່ເພື່ອລວດເລັວອີ່ຫຼີ ພໍ່ແມ່ພີ່ນ້ອງເອີຍ ບໍ່ຈັກຄຳຊິວ່າແຫຼະ. ຄລິບນີ້ກໍບ່າວແກ້ວອຳລາກ່ອນເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ຈົ່ງມີສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ຢ່າໄຂ້ຢ່າຊົນ ໂຊກໝານລ່ຳລວຍ ໂດຍ ບາຍບາຍ.